ສະບາຍດີ, ຂ້າພະເຈົ້າອາຈານແກ້ວສອນອອນລາຍ. ມື້ນີ້ຈະມາແບ່ງປັນເຄັດລັບດີໆ ໃນການຂຽນຄອນເທັນເນື້ອຫາເຟສບຸກລົງໂຄສະນາ ວ່າເຟສບຸກຂອງເຈົ້າຈະຂຽນຄອນເທັນສາລະດີໆແບບໃດໃຫ້ຜູ້ຄົນຕິດຕາມ ແລະ ໃຫ້ຜູ້ຄົນເປັນຕາສິ່ງທີ່ອ່ານ ເວລາເຮົາຂຽນໂພສຍາວໆ ໂພສຍາວໆ ແລ້ວຈະໃຫ້ເຂົາອ່ານຈົບຈົນຈົບ ເຮົາຊິມີເນື້ອຫາແນວໃດ? ຄືມີເຄັດລັບສາມເຄັດລັບ ຄື ໜຶ່ງ ຕ້ອງມີສາລະ ຄືເປັນຄຳເວົ້າທີ່ດຶງດູດ ຫຼືວ່າຈິດໃຈຂອງຄົນ ກໍຄືໃຫ້ຜູ້ຄົນໄດ້ຢາກຊາບຊຶມທີ່ຈະອ່ານຕໍ່ ກໍຄືວ່າ ສິນຄ້າ99% ສິນຄ້າມີສ່ວນລົດ ມີດັ່ງຕໍ່ໄປນີ້ ລັກສະນະປະມານນີ້ ສິນຄ້າຂາຍດີຍັງເຫຼືອ50 ຊິ້ນ ຫຼືວ່າເປັນຄຳແນວໂນ້ມ ຫຼືວ່າຄຳທີ່ດຶງດູດຈິດໃຈ. ຫຼັງຈາກນັ້ນເມື່ອເຮົາຂຽນເນື້ອຫາໄປແລ້ວໄດ້ປະມານສາມສີ່ແຖວ ເຮົາກໍມີເວັ້ນວັກ ຫຼືວ່າໃສ່ສັນຍະລັກທີ່ວ່າເປັນຮູບໄຟ ຮູບກາຫົວໃຈ ຮູບຫຍັງ ເປັນເວັ້ນວັກ ເວັ້ນວັກ ຫຼືວ່າຈ້ຳເມັດ ດອດ ເວັ້ນວັກ ເພື່ອໃຫ້ຄົນຈະອ່ານຂໍ້ຄວາມຂອງເຮົາເປັນແຕ່ລະວັກເປັນຂັ້ນຕອນ. ຄິດວ່າເຄັດລັບທີສອງນັ້ນກໍຄືວ່າ ເນື້ອຫາສາລະຄະດີຕ້ອງບໍ່ຍາວເກີນໄປ, ຕ້ອງໃຫ້ມັນກົມກືນ ຫຼືວ່າດຶງດູດຈິດໃຈຂອງຄົນອ່ານເນາະ, ບໍ່ແມ່ນດຶງດູດຈິດໃຈຂອງຄົນຕົວເຈົ້າຂອງທີ່ຂຽນໂພສ. ເພາະໃຫ້ຄຳນຶງເຖິງວ່າເຮົາຈະໂພສອີ່ຫຍັງກໍຢ່າ, ຕ້ອງຂຽນໃສ່ວ່າຄຳນຶງເຖິງຄົນອ່ານ ໃນເຂົ້າໃຈສິນຄ້າຂອງເຮົາ. ເຄັດລັບທີສາມ ຄຳທີ່ລົງທ້າຍຕ້ອງມີເບີໂທ ຫຼືວ່າຊື່ເພຈ ກາສີ່ຫຼ່ຽມເນາະ, ມາກສີ່ຫຼ່ຽມ ຄືສະແລດທີ່ເຮັດໃຫ້ເປັນໂຕໝຶກສີດຳນັ້ນ ເປັນຂໍ້ໃນການເນັ້ນຂໍ້ຄວາມທີ່ສຳຄັນວ່າອ່ານແລ້ວເຂົ້າໃຈເຖິງວ່າເນື້ອຫາຄອນເທັນຂອງເຈົ້າຂຽນແລ້ວເປັນຕາຢາກອ່ານເຂົ້າໄປ. ສຳລັບເນື້ອຫາທີ່ຂ້າພະເຈົ້າເອົາມາເວົ້າໃນມື້ນີ້ ເພື່ອໃຫ້ທຸກຄົນໄດ້ເອົາໄປປະຍຸກໃຊ້ໃນການຂຽນຄຳໂຄສະນາ ຂຽນຄອນເທັນຕ່າງໆ ໃນການໂຄສະນາຂອງເຟສບຸກຂອງຕົວເຈົ້າເອງເນາະ ເພື່ອໃຫ້ຜູ້ຄົນໄດ້ອ່ານຕິດຕາມ. ຖ້າເຫັນວ່າເນື້ອຫາສາລະຄະດີທີ່ຂ້າພະເຈົ້າໄດ້ເອົານຳມານີ້ມີຄວາມຮູ້ ຫຼືວ່າມີຜົນປະໂຫຍດແກ່ຕົວເຈົ້າ ກໍຂໍພຽງຄຳວ່າຄຳຂອບໃຈ ແລະ ຄອມເມັນຂຽນຄຳວ່າຄຳຂອບໃຈ. ຖ້າຖືກໃຈ ຫຼືວ່າມີຄຸນປະໂຫຍດ ກໍກົດໄລກົດແຊໄດ້. ເພາະຂ້າພະເຈົ້າຈະບໍ່ຫ້າມ ຈະເອົາຄວາມຮູ້ຟຣີໆນີ້ມາແບ່ງປັນ ເພື່ອໃຫ້ທຸກຄົນໄດ້ເພີ່ມພັດທະນາ. ອາຈານແກ້ວສອນອອນລາຍຂໍຄຳວ່າສະບາຍດີ.